ເຈົ້າ ສະບາຍດີເນາະ, ມື້ນີ້ຢູ່ທີ່ດ່ານໝາກເກືອເນາະ, ຢູ່ບ້ານດາວເຮືອງ ເມືອງໄຊບູລີເນາະ ແຂວງສະຫວັນນະເຂດ. ຊິພາໄປເບິ່ງນ້ຳ ນ້ຳທີ່ວ່າມັນຢູ່ໃນຫີນນະ ທີ່ວ່າບໍ່ບົກຈັກເທື່ອ, ຕອນຍາມແລ້ງກໍບໍ່ບົກ ຍາມຝົນກໍບໍ່ບົກ. ກໍມານຳກັນນີ້ປະມານ 9 ຄົນ 10 ຄົນພຸ້ນແຫຼະ. ເປັນວັດປ່າເນາະ. ເປັນວັດປ່າແຫຼະ ຍາຄູນີ້ກໍຄືຊິບໍ່ໄດ້ມາຈຳສິນດອກ. ອັນນັ້ນເນາະ ບ້ານນາເຮືອງ ບໍ່ແມ່ນບ້ານດາວເຮືອງເດີ ບ້ານນາເຮືອງ ຢູ່ພູພີ້ ຂີ່ລົດເຂົ້າມາກໍບໍ່ໄກປານໃດ ປະມານ 21 22 ຫຼັກນີ້ແຫຼະ. ທຳມະຊາດບັນຍາກາດນີ້ງຽບອີ່ຫຼີ ເໝາະສຳລັບການນັ່ງສະມາທິ ຫຼືວ່າມາຈຳສິນ. ນີ້ຕໍ່ໜ້ານີ້ຫີນກ້ອນໂຍນໃຫຍ່ໆນີ້ ເຫັນບໍ່ ເຫັນບໍ່? ດຽວຊິຊູມໃຫ້ເບິ່ງ. ນີ້ແຫຼະ ໂຕເຮົາຊິໄປນີ້ແຫຼະ. ແຕ່ວ່າໜ້າງຶດ ງຶດບ່ອນວ່າຍາມແລ້ງນະ ນ້ຳຢູ່ໃນຫຼືບກີ້ຫີນນີ້ບໍ່ໄດ້ບົກໃດ. ຊາວບ້ານກະຕ່າງເຊື່ອວ່າເປັນນ້ຳທີ່ສັກສິດເນາະ ເຂົາກະເອົາໄປດື່ມ. ນີ້ໆ ຊິຮອດແລ້ວ. ນີ້ເນາະ ເປັນນ້ຳຢູ່ໃນນີ້ເນາະ. ນີ້ແຫຼະ ນ້ຳນີ້ແຫຼະ ຢູ່ໃນຫຼືບກີ້ຫີນນີ້ແຫຼະ. ແລະທາງເທິງນີ້ເພິ່ນຊິປັ້ນຮູບພະລືສີເນາະ ເປັນຜູ້ປົກປັກຮັກສາໄວ້ນີ້. ໂອ້ ເມື່ອຍຫຼາຍ. ນີ້ເປັນມຸມສູງຂອງກ້ອນຫີນເພິ່ນ ທີ່ວ່າມີນ້ຳຢູ່ໃນກ້ອນຫີນນະ. ຖ້າມາໃນຊ່ວງເທດສະການເນາະ ຄົນຈະຫຼາຍ ຈຳພວກໃນຊ່ວງນີ້ເດືອນປີໃໝ່ຫຍັງນະ ທີ່ວ່າເຂົາເປີດເທດສະການມາສົງພະ ຄົນຈະມາຂໍພອນຫຼາຍ. ນ້ຳຫວານມັນແຕກ ເນາະ. ນີ້ກໍເປັນທີມງານເນາະ ມາດ້ວຍກັນ. ໄປ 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 ກຳລັງຈະກັບແລ້ວ. ນ້ຳເປົ່າ.